ສະບາຍດີ ດຽວນີ້ກະ 12 ໂມງຕອນສວຍ. ມື້ນີ້ ໂອ້ ສະບາຍດີເຈົ້າ. ສະບາຍດີ ບ່າວລັດ. ມື້ນີ້ພວກເຮົາກໍຢູ່ບ້ານປາກທາງ. ໂອ້ ໝາມາສາຂີ້ເຫຍື້ອ ບໍ່ຟ້າວດຣາມາເທື່ອເດີ ດຽວແມ່ບ້ານຊິມາອະນາໄມ. ໂອເຄ ໂອເຄ ບໍ່ເປັນຫຍັງ ອັນນີ້ທຳມະຊາດ. ໝາຄາບ ໝາ ໝາມັນເຮັດເປັນຂອງທຳມະຊາດ. ແລ້ວບັດນັ້ນແມ່ບ້ານເຮົາກໍມາຈັດການ. ມື້ນີ້ເຮົາມາເບິ່ງ ເພິ່ນຊິພາກັນເຮັດຫຍັງເນາະມື້ນີ້ເນາະ. ໂອ້ຍ ມື້ນີ້ຕ້ອນຮັບນ້ອງໃໝ່. ຕ້ອນຮັບນ້ອງໃໝ່. ຕ້ອນຮັບນ້ອງໃໝ່. ໂອ້ຍ ຄົນທີ່ເຮົາຮູ້ຈັກຕົວະນີ້. ໂອ້ຍ ໝໍໄຊ. ສະບາຍດີ ສະບາຍດີບໍ່? ເຮັດຫຍັງນີ້ນະ? Moving over here? Yeah, okay. ໂອ້ ໂອເຄ ຍ້າຍມາຢູ່ບ້ານປາກທາງ. That's right. That's right. ໂອ້ຍ ຈັ່ງໃດນ້ອຍ? ເອົາ ສະບາຍດີ ສະບາຍດີ. ໂອ້ຍ ສະບາຍດີ. ໂອ້ ບໍ່ໄດ້ເຫັນໜ້າເຫັນຕາ. ເອີ ເປັນຈັ່ງໃດເຈົ້າ? ເອີ ເປັນຈັ່ງໃດ ມາຈັ່ງໃດດຽວນີ້ເຈົ້າ? ໂອ້ຍ ໂອເຄຢູ່. ໂອເຄເນາະ. ໂອ້ຍ ກໍຄື ໂອ້ ໂອເຄຢູ່ ຄືເກົ່າຢູ່. ຄືເກົ່າຢູ່ ນ້ອຍຄືເກົ່າຫັ້ນແຫຼະ. ເອີ ເປັນຍັງນ້ອຍກໍຍັງຄືເກົ່າຫັ້ນແຫຼະ. So you moving here too? No, just ໂອ້ ມີແຕ່ມໍໄຊ. Yeah. Right now ເຈົ້າຂອງກໍຍັງປຸກອັນບ້ານຢູ່. ໂອ້ ມື້ນີ້ໝໍໄຊເພິ່ນຊິຍ້າຍເຂົ້າມາຢູ່ອາພາດເມັນຂອງມິສເຕີລັດ. ເຮົາກໍຊິຖາມເພິ່ນເນາະວ່າເຫດຜົນອີ່ຫຍັງເພິ່ນມາຢູ່ນີ້. ເຮັດຫຍັງກະບະ? ອີແຕນກັບນາງຟ້າ. ໂອ້ຍ ເຮົາມາເບິ່ງຫ້ອງຂອງເພິ່ນເນາະ. ອັນນີ້ກໍຊິຢູ່ບໍລິເວນອາພາດເມັນຂອງເພິ່ນ. ໂອ້ ອັນນີ້ຊິເປັນແບບສະວິມມິງພູ ທຳມະດາເພິ່ນຊິເອົານ້ຳຂຶ້ນເນາະ ນ້ຳຂຶ້ນເຮັດໃຫ້ຄົນລອຍຫຼິ້ນ. ອອກໄປ ອອກມາ ໂອ້ ນີ້ ໂອ້ ໂອ້ ລ່ວງໄວ້ບັກຂາວນີ້ ລ່ວງໄວ້ບັກຂາວນີ້ ໄປເຂົ້າຫ້ອງເພິ່ນ. How you smoking? No, no cigar outside or smoke? Cigar, not regular cigar. ມາເບິ່ງດູ ອັນທາງໃນຫ້ອງເພິ່ນ. 4000 per month. Alright. ແທນທີ່ເຮົາຊິເອົາຮອດ 30 ມື້ but then ທຸກໆວັນທີ 5 ນະ ມັນຄືຜູ້ອື່ນ. So I'm just gonna start today, right? The 9 ຫາວັນທີ 5. So that's not 30 days. That's only 26 days. Right. So 4000 divided by 30 days ເປັນ 133 per day ບາດ ຄູນ 26 ມື້ ໄລ່ຕໍ່ 26 ມື້ເດີ. And from today till the 5th ເປັນ 3 ລ້ານປາຍ ເອີ 3000 ປາຍ ຄູນໃຫ້ today's rate. ດຽວນີ້ເພິ່ນກຳລັງຊິເຊັນເຈ້ຍເຊັນສໍເນາະ. ນີ້ຫ້ອງນີ້ ອັນນີ້ຫ້ອງເດືອນເທົ່າໃດກ່ອນນີ້? ເອີ ຕົວນີ້ 4000. 4000 4000 ບາດເດີ. 4000 ບາດນີ້ຊິມີໂຕະຕັ່ງ ມີພັດລົມ ຕູ້ເຢັນ ຕູ້ໃສ່ເຄື່ອງມານຳ ແລ້ວກະມີຕຽງນອນ ແລ້ວກະມີຫ້ອງນ້ຳເນາະ ແລ້ວເພິ່ນກະມີ AC ມີໂຕະຕັ່ງກິນເຂົ້າກິນນ້ຳເນາະ. How you wanna pay? Transfer? Yeah. Come on, how you get your bank? Just show them the ID and the piece of paper, right? What bank? LDB right now. LDB. ໂອ້ ໂຈ້ LDB ໄດ້ເວີຍ. He's with, he's with Lafayette. ບອກໝໍຕຸລີໄປເປີດຄືກັນ. ເປີດໄດ້ເດ້ນີ້ໂຈ້. Aerospace with, I think, Lafayette. I think they all take it. Lafayette too? As long as you have the two form of ID, piece of paper that they gave us and the yellow ID. ໂຈ້ກໍໄປໂອເປັນໃສ່ມັນແລ້ວຊະ. ອັນ ID ຫຍັງ? ອັນ ໃບຫຍັງເກາະ? You know the ID that we have? Ours is the yellow one. Oh, okay. I don't have ID, so ເຮົາເອົາບໍ່ໄດ້. ບໍ່ Try the American ID, it might work. ເອີ ລອງເບິ່ງ. Or maybe a driver license or something, you know? So on the 5th every month ເລີຍເຮົາຊິມາ ເວົ້າເລື່ອງເປີດທະນາຄານເນາະ ຕ້ອງການ ID. ເອີ ໂອ້ ທະນາຄານໂອເຄເດ້ ບອກໃຫ້ໝໍຕຸລີໄປເປີດ LDB ເນາະ. No, there's like a few banks that's good. They got Lao Vieng with Arrowsmith. I don't know which one's better. Oh. It's like Wells Fargo and Chase and stuff. ຄັນມີຫຍັງເພຕ້ອງບອກອ້າຍ ມາແປງໃຫ້ຟຣີເດີ. ດອກໄຟຂາດ ນ້ຳຍ້ອຍ. ໂອ້ ເງິນມາແລ້ວ ເງິນມາແລ້ວ ເງິນມາແລ້ວ. ສົ່ງເງິນໃຫ້ກັນແບບງ່າຍໆເນາະ. ເອີ ເອົາ ບໍ່ຖ້າມີເງິນຕິດຖົງ. ໃຫ້ຄິດມັນ. Thanks a lot. ໄປກິນໝາກໄມ້ ກິນໂລດເດີ ກິນຊອຍອ້າຍ. Alright. ມີຄຳຖາມຫຍັງລະ ແຊັດຫາ. Thanks a lot, right? ໂອເຄ. So you ຍ້າຍມາແຕ່ໃສ? ໜອງໜຽວນະ. ໜອງໜຽວ. Like 5, The same apartment you been staying? Yeah, 7 minutes away. How much is that apartment that you pay? That one was 200. $200 a month? Yeah. Wow. So I'm saving $70 right here, so I hopped on it, you know? Yeah. Oh, I thought you were paying cheaper. 4 million. Yeah. So I was there for 6 months, and then Goat told me about a spot that's available. Called him up again, and here I am. Oh, okay. Goat and Big, right? Yeah, they both did. Yeah. Yeah, they called me. Yeah, they looked out 'cause I didn't know. I didn't wanna go searching around, so I'm asking everybody that's been here if they know any available spots. And yeah, they reached out, and here I am. Good looking out. Hell yeah. So what you been up to now? ຊິໄດ້ເປີດລ້າງຫ້ອງ ເປັນອັນນີ້ ບໍ່ຊິລ້າງຫ້ອງໃຫ້ມື້ນີ້. Big boy, big boy ວະນີ້ນະ. Big bro. Big bro. ເປັນອ້າຍນ້ອງກັນແທ້ຫວາ? ອໍ ອັນນີ້ເປັນນ້ອງ ນ້ອງໝູ່. ໂອ້. So you working now? ໂອ້ ຍັງບໍ່ໄດ້ເຮັດ. Not yet. ໂອ້. Why, you got a job for me? ມັນກະມີຢູ່ວຽກເນາະ ເຂົາກະດົນໆ ເຂົາກະມີເທື່ອໜຶ່ງ. ເອົ້າ What about the YouTube ເດ້ ບໍ່ເຮັດຫວາ? I'm not good at it like you guys, you know what I mean? So I'm gonna leave that to y'all. ໂອ້ຍ I'm not good too. You're the best right now, man, you know? ນາ ເຮົາກະ You started off. ເຮັດ Do it every day. Do it. ເຮັດຫຼິ້ນເຮັດຫຍັງຊື່ໆ. ຂາວ ຂາວ ບໍ່ເຂົ້າມາ ຂາວໄປຫ້ອງເພິ່ນ. ໂອ້ ໝໍນີ້ ຂາວ ອອກໄປແມ່. ໂອ້. So what's the Going back. ມື້ນີ້ Gonna head back to my house. Get into it, get all your things. ໝໍໄຊຍ້າຍມາຢູ່ໃໝ່. ເອີ ເພິ່ນກະເຊບເງິນວ່າຊັ້ນ. ໄປ 2 ລ້ານເນາະ. ເອີ. ໂອ້ ເຈົ້າເກີນໄປນີ້ ອອກມາຢູ່ນຳໝາກໄມ້ກິນໄດ້ຟຣີ ເນາະ. ຢາກກິນໝາກຫຍັງກໍກິນໄດ້ເນາະ. ເອີ. ໝາກພ້າວ ໝາກມ່ວງ ໝາກກະທັນ. ມັນສູງ ອັນແນວເກາະຂ້ອຍກໍມີ 6 ແມັດ. ເອີ. ຖ້າຂຶ້ນນະ. ນີ້ແຫຼະການໃຊ້ຊີວິດຢູ່ປະເທດລາວເນາະ. ຄົນເຮົາແບບໄປຢູ່ບາງບ່ອນເຮົາບໍ່ມັກເຮົາກໍຍ້າຍເນາະ. ແມ່ນ. ຫາກແຕ່ວ່າບ້ານເຈົ້ານີ້ແບບບໍ່ມີອັນ lease agreement ຕິ? ມີ 5%. ໂອ້. ໂອ້ ອັນນີ້ເປັນອັນນັ້ນບ່ອນອັນ ຢູ່ໃສ ບ່ອນລ້າງຖ້ວຍຢູ່ນີ້ and if you wanna cook right here. ຕ້ອງມີນະໂຈ້ນີ້. ຫຶ? ນີ້ເດ້ ອັນນີ້ຊິເປັນອັນນ່າ lease. ເອີ ຕ້ອງມີອັນ ID ນຳພ້ອມ ນີ້ເຫັນບໍ່? ໂອ້. ປຶບ ໃນຫ້ອງມີຫຍັງແດ່ ໄຟຈັກດອກ ຕູ້ເຢັນ ພັດລົມ. ເອີ. ແລ້ວກໍໃຫ້ເຊັນ. ຄືແບບເພິ່ນຢູ່ຕ່າງປະເທດລະເນາະ. Yes sir. Same thing. ແຕ່ວ່າບັດນີ້ຫ້ອງນີ້ເຕັມເບິດແລ້ວເນາະ. ໄປທ່ຽວໄດ້ບັດນີ້ ບໍ່ມີຫຍັງຫ່ວງແລ້ວບັດນີ້. ເຮົາກໍຊິຖ່າຍໃຫ້ພີ່ນ້ອງເບິ່ງເລີຍ ເພາະວ່າບາງຄົນຊິຄອມເມັນເຂົ້າມານະວ່າ ໂອ້ ຢາກໄປເຊົ່າ ຫາກແຕ່ວ່າດຽວນີ້ຫ້ອງເພິ່ນເຕັມເບິດ. ໂອ້ ຫ້ອງ ແມ່ນບໍ່? ຢູ່ໂຊນນີ້ໄດ້ດີຫຼາຍ. ເອີ ແຕ່ລະມື້ ມື້ນີ້ກໍແຊັດມາເດ້ວ່າ ວ່າງບໍ່ວະ. ຂ້ອຍຈົນໄດ້ໄປລຶບໂພສຂ້ອຍເອົາລົງເຟສບຸກປະກາດ. ບໍ່ໄດ້ໄປລຶບຕົວນັ້ນອອກ ບໍ່ຊັ້ນຄົນໂທມາຫຼາຍໂພດ. ເຂົາຢາກໄດ້ຫ້ອງເນາະ. ຄົນຢາກໄດ້ຫ້ອງ ຫ້ອງບໍ່ພໍ. ໂອ້. ເພາະວ່າທົ່ວປະເທດລາວເດ້. ໃຫຍ່ມາແລ້ວເຂົາເຈົ້າກໍຍ້າຍເຂົ້າມາໃນວຽງຫັ້ນນະ ຫຼືວ່າຢູ່ພຸ້ນ ພໍ່ແມ່ກໍສົ່ງເຂົ້າມາໃນວຽງ ເຂົ້າມາທົ່ວປະເທດລາວ ເຂົ້າມາໃນວຽງ ກໍບໍ່ມີບ່ອນຢູ່ພໍ ເຂົ້າມາແລ້ວຜູ້ໃດກໍ ບໍ່ແມ່ນແຕ່ລາວລ້າໆ ມັນຕ່າງປະເທດນຳອີກຫັ້ນນະ. ມັນໃຜກໍຕ້ອງການບ່ອນເຊົ່າເນາະ. ຖືກຕ້ອງແລ້ວ ເພາະສະນັ້ນແລ້ວ ແມ່ນໃຜຊິມາຢູ່ລາວ ມາຖາມວ່າເຮັດຫຍັງດີຢູ່ລາວ ແນະນຳໂລດໃຫ້ເຮັດອາພາດເມັນນີ້ໂລດ. ລົງທຶນເທື່ອດຽວແລ້ວກໍຖືວ່າຢາກຈົບໂລດເດ້. ຄັນແມ່ນເສືອນີ້ແມ່ນເສືອຫຍັງກໍໂຈ້? ເສືອນອນກິນ. ເອົ້າ ເສືອນອນກິນແລ້ວນີ້ ເຫັນບໍ່? ມີສ່ຳນີ້ແລ້ວກະ ໂອ້ຍ ມີແຕ່ຖ້າ ມັນກໍບໍ່ມີຫຍັງເພຫຼາຍ ກໍມີແຕ່ອັນ ມັນກໍອັນນ່າ ດົນໆມັນຈະເພດອກ ອັນສີດບໍ່ ນ້ຳຮົ່ວ ເຮົາມາແປງໃຫ້ເພິ່ນຟຣີ ດອກໄຟຂາດເຮົາກໍປ່ຽນໃຫ້ຟຣີ. ຢູ່ແບບສະບາຍໆ. ເປັນຈັ່ງໃດ ນ້ອຍຍັງຢູ່ບ່ອນອັນບ້ານດອນນູນຫັ້ນຕິ? Your house ແລ້ວລະບໍ່? ເຮືອນມັນຊິແລ້ວ ໝ່ອງອີກຈັກທິດໜຶ່ງກໍສອງອັນ ກໍອາທິດກໍແລ້ວນະ. ໂອ້. ໄປເດີ ຍາມອັນນັ້ນບ້ານແລ້ວລະຊິອັນນັ້ນ ຊວນໄປ. ບອກແລ້ວກໍຊິອອກໄປຫຼິ້ນນຳ ໄປນັ່ງກິນເຂົ້າຄົນດຽວ ນັ່ງກິນນັ່ງເມົາ ກໍຕາມເຄີຍ. ເຮົາຊິອອກໄປປ້ອນຊອງກ່ອນໂຈ້ ຄັນເຈົ້າບໍ່ໄປ. ໂອເຄ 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 ຊິເອົາ. ເອົາ ອອກມາ. ໂອ້ ບໍ່ໄດ້ເລື່ອງແນ່ໝໍນີ້ນະ. ລູກປົກໂລດ ລູກໝໍລັດເດ້ນີ້ນະ. ໄປໆ ອອກມາ ຫ້ອງເພິ່ນເຊົ່າແລ້ວນີ້ ອອກມາ ມາ ມາ ມາ. ໂອ້ ໝໍນີ້. So how you like it, this apartment? You know, just for me, by myself here, so it's good. Yeah, it's roomy, it's enough space for me. Yeah. That should be good. Your old apartment ກໍມີບໍ່ ເຄື່ອງ everything? Yeah, everything was all furnished and everything, you know. And that was, everything's here, same thing, minus the TV, the microwave. But all that's, you know, I could go without. Yeah. Good seeing you though. Yeah, good to see you too. Yeah. ເຮັດຫຍັງ? ບໍ່ຮູ້ແລ້ວ what you guys gonna do? I guess we're gonna head back to my spot right now. And, Oh, your old apartment? Yeah, got all the little stuff that I can get ready and bring it here. Just got all the main things that I need. Oh, yeah, okay. Just go ahead and just clean up little by little. Be back by the night. Okay, so you still got some stuff over there to bring over here, huh? Yeah. You wanna slide through? Just hit them up. What's your location? It's right there. Yeah. How you gonna bring your stuff with your motorbike? I got my backpack, and it's not too many stuff, so you know what I mean? ເຄື່ອງມັນກໍເຄື່ອງນ້ອຍເດ້. Yeah. ແມ່ນເຄື່ອງໃຫຍ່. ນະ ອັນນັ້ນ ນ້ອຍກັບໄຊ ນ້ອຍມາຈາກ Massachusetts ແລ້ວກະໄຊມາຈາກ Fresno California. ເພິ່ນພາກັນຂົນເຄື່ອງຍ້າຍເຮືອນມາຢູ່ບ້ານປາກທາງເນາະ ກະມາເຊົ່າຢູ່ບ້ານຂອງ ມາເຊົ່າຢູ່ອາພາດເມັນຂອງອ້າຍລັດ ເດືອນໜຶ່ງ 4,000 ບາດ. ໂອເຄ ວິດີໂອນີ້ກະບໍ່ມີຫຍັງຫຼາຍເນາະ ຖ່າຍໃຫ້ເບິດທຸກຄົນໄດ້ເບິ່ງ ແລ້ວກະເປັນຈັ່ງໃດກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.